ທັກທາຍສະບາຍດີເນາະ ຕອນນີ້ຢູ່ທີ່ເມືອງຄຳເກີດ ແຂວງບໍລິຄຳໄຊເດີ. ອັນນີ້ເປັນພາບບັນຍາກາດຂອງເມືອງເນາະ. ສຳລັບມື້ນີ້ເຮົາຈະເດີນທາງໄປບ້ານແກ້ວແສນຄຳ ກໍຈະຖ່າຍເອົາວິວງາມໆຫຼັງຜານາງຮອງເດີ ກໍຈະງາມແບບທີ່ເຫັນນີ້ເລີຍເນາະ. ອັນນີ້ບ້ານຢູ່ໃນເມືອງ ສ່ວນອັນນີ້ກໍຈະເປັນບ້ານໂພນເມືອງນ້ອຍເນາະ ຈະເປັນຊານເມືອງ ແຕ່ວ່າວິວນີ້ງາມຂະໜາດເລີຍ. ເປັນໂຊນບ້ານທີ່ວ່າວິວງາມ ແລ້ວກະມີພູຜາປ່າໄມ້ທີ່ວ່າຕັດກັບຜາຫີນປູນນີ້ງາມແຮງເນາະ. ຫຼັງຈາກທີ່ວ່າຮອດແກ້ວແສນຄຳແລ້ວ ບ້ານແກ້ວແສນຄຳນີ້ກໍຈະມີກຸ້ງມີປາ ຫຼືວ່າມີກຸ່ມປະມົງນັ້ນເອງເນາະ. ອັນນີ້ຄືສາຍນ້ຳຍວງເດີ. ຕອນນີ້ແມ່ຄ້າຊາວຂາຍເພິ່ນກໍກຳລັງມາຫາເກັບຊື້ກຸ້ງຊື້ປາເນາະ. ອັນນີ້ປາແຫ້ງທີ່ວ່າເພິ່ນເຮັດຈາກນ້ຳຍວງສົດໆເລີຍ. ສ່ວນເຂດນີ້ກໍຈະທຳການຜະລິດໂດຍການປູກມັນຕົ້ນເນາະ. ອັນເມື່ອກີ້ເຮົາກໍຈະເຫັນເປັນເຮືອແກ່ມັນຕົ້ນມາ. ສ່ວນອັນນີ້ປາພັນເດີ ໃຜເຄີຍເຫັນບໍ່? ອັນນີ້ກໍຈະເປັນກຸ້ງແມ່ນ້ຳເນາະ ກຸ້ງທຳມະຊາດຈາກນ້ຳຍວງ ໂຕບໍ່ໃຫຍ່ປານໃດ. ອັນນີ້ກໍຈະໄລ່ເປັນລາຄາໂລໜຶ່ງ 120,000 ເຮົາກໍຈະເອົາໂລໜຶ່ງ ເພື່ອທີ່ຈະໄປເຮັດກິນກັບໝູ່ໃນມື້ນີ້ເນາະ. ຫຼັງຈາກເລີກວຽກເລີກງານແລ້ວ ກໍຕອນແລງກໍຈະໄປເຮັດກຸ້ງແຊ່ນ້ຳປາແຊບໆກິນ. ອັນນີ້ກໍຈະຊື້ໄປ 1 ກິໂລເນາະ. ສຳລັບກຸ້ງເຮົາກໍເປັນກຸ້ງໃໝ່ໆສົດໆຈາກແມ່ນ້ຳເດີ. ນີ້ເປັນນ້ຳຍວງເນາະ. ນີ້ໂຕກໍຈະປະມານນີ້ເລີຍ ໂຕໃຫຍ່ໂຕນ້ອຍເນາະ. ໂຕໃຫຍ່ເຮົາກໍຈະເລືອກແກະເຮັດກຸ້ງແຊ່ນ້ຳປາກິນກັບໝູ່ເນາະ ມື້ແລງນັດກັນວ່າຈັ່ງຊັ້ນເດີ. ແມ່ຄ້ານີ້ລາວກໍຈະເອົາໄປຂາຍຢູ່ທີ່ຕະຫຼາດຫຼັກ 20 ເດີ. ອັນທີ່ວ່າໃນສອບສີເຫຼືອງໆນີ້ເຕັມສອບນີ້ ກໍຄືກຸ້ງຝອຍເນາະ. ອັນນີ້ເປັນກຸ້ງຝອຍແມ່ນ້ຳເດີ ສຳລັບເອົາໄປເຮັດເມນູກ້ອຍນັ້ນເອງເດີ. ກ້ອຍກຸ້ງແຊບຂະໜາດເລີຍ ຫຼືວ່າຕຳແຈ່ວກຸ້ງເນາະ. ນີ້ໂຕໃໝ່ໆສົດໆແບບນີ້ເລີຍ. ນີ້ຄັກຂະໜາດເລີຍຊຸມເຈົ້າເອີຍ. ອັນນີ້ເປັນເຮືອຂອງກຸ່ມປະມົງ ເພິ່ນກໍຈະເອົາປາມາສົ່ງແມ່ຄ້າແບບນີ້ເດີ. ອັນນີ້ເປັນເຮືອທີ່ວ່າເພິ່ນໃຊ້ປະຈຳຢູ່ໃນນ້ຳ. ສ່ວນຫຼາຍກໍຈະເປັນເຮືອນ້ອຍໆເນາະ ເຮືອຫາປາ. ແຕ່ລະກຸ່ມເພິ່ນກໍຈະແບ່ງກັນວ່າມື້ນີ້ໃຫ້ຜູ້ນີ້ເອົາມາຂາຍຈັ່ງຊີ້ນະ. ຫຼັງຈາກທີ່ວ່າໄດ້ກຸ້ງໄດ້ປາແລ້ວ ແມ່ຄ້າກໍຈະແກ່ລົດຈັກເຂົ້າໄປໃນເມືອງເນາະ. ບ້ານແກ້ວແສນຄຳຫ່າງຈາກຕະຫຼາດຫຼັກ 20 ກໍປະມານ 10 ປາຍກິໂລແມັດ. ແລະທີມງານເຮົາຫຼັງຈາກຊື້ແລ້ວ ແລ້ວກະເດີນທາງກັບເດີ. ມື້ນີ້ທີມງານພະນັກງານເຮົາມາເຮັດວຽກຢູ່ບ້ານແກ້ວແສນຄຳເນາະ. ຫຼັງຈາກນີ້ກໍມາຮອດເຮືອນໝູ່ ແລ້ວກະພາກັນແກະກຸ້ງໃສ່ກັນ ເຮັດກຸ້ງແຊ່ນ້ຳປາແຊບໆແບບນີ້ເລີຍ. ນີ້ສີສັນໜ້າຕາກໍຈະປະມານນີ້ເລີຍ. ໂຕນ້ອຍໆນີ້ພໍດີກິນຂະໜາດເລີຍ ແຕ່ວ່າຕອນແກະນີ້ບອກເລີຍວ່າຄ່ອນຂ້າງທີ່ຈະຍາກເນາະ. ສຳລັບມື້ນີ້ກໍເມນູຕຳເຂົ້າປຸ້ນກໍມີ ແລ້ວກໍກຸ້ງແຊ່ນ້ຳປາ. ນອກຈາກນີ້ເຮົາກໍຍັງມີຫຼາກຫຼາຍເມນູອີກເນາະ ບໍ່ວ່າຊິເປັນຊຸບຜັກບໍ ຫຼືວ່າຈຸ່ມ. ມື້ນີ້ເຮັດຈຸ່ມກິນເໝາະກັບອາກາດຮ້ອນໆນີ້. ອັນນີ້ກໍກຳລັງຕຳເຄື່ອງປຸງທີ່ຈະຊຸບຜັກ. ມື້ນີ້ໂຊສີມືໃຫ້ໝູ່ໆກິນເນາະ. ມື້ນີ້ມາກິນເຂົ້າກັບໝູ່ເພື່ອນ ແລ້ວກໍຍາດຕິພີ່ນ້ອງຫັ້ນແຫຼະນຳກັນ ເພາະວ່າບໍ່ໄດ້ມາເຈີກັນຫຼາຍມື້ເນາະ. ດົນໆມີໂອກາດໄດ້ມາຫຼັກ 20 ເທື່ອໜຶ່ງ ເພາະສະນັ້ນຫັ້ນຕ້ອງນັດກັນກິນເຂົ້າກິນນ້ຳນຳກັນເທື່ອໜຶ່ງເນາະ. ເມນູທີ່ຂາດບໍ່ໄດ້ຄືຊຸບຜັກເດ້. ຢູ່ຫຼັກ 20 ນີ້ເມນູຊຸບຜັກນີ້ມັນຈະມີຫຼາຍໆແບບ ຫຼາຍໆຊະນິດ ຊຸບປົນກັນນີ້ຄືແຊບແຮງ. ຫຼັງຈາກທີ່ວ່າເມນູຂອງເຮົາແລ້ວທັງໝົດແລ້ວກໍປະມານນີ້ເດີ ຈັດໃສ່ໂຕະ. ນີ້ເມນູເດັດແກ້ໜາວເນາະ ກໍຄືຈຸ່ມເສສວນນັ້ນເອງ. ອັນນີ້ກໍຈະເປັນທີມງານຂອງເຮົາເດີ ມາເດີ ມາກິນນຳກັນເດີ. ອາຫານມື້ນີ້ມີແຕ່ແນວແຊບໆທັງນັ້ນເລີຍ. ໄປກ່ອນເດີ ບາຍບາຍ.